ລິບນີ້ສຳລັບວິທີການເປີດບັນຊີທົດລອງ ຫຼືວ່າເປັນບັນຊີເດໂມຂອງໂບຣກເກີຂອງ MH Market ເນາະ ວ່າຈະມີຂັ້ນຕອນແບບໃດເນາະ. ດຽວມາເບິ່ງກັນວ່າເຮັດແບບໃດເນາະ. ຂັ້ນຕອນທຳອິດກໍຄືໃຫ້ເຮົາມາປ່ຽນພາສາກ່ອນເນາະ, ປ່ຽນເປັນພາສາໄທເນາະ, ມັນຈະສະດວກສະບາຍກ່ອນເນາະ. ຫຼັງຈາກທີ່ວ່າຄລິກໃສ່ບ່ອນນີ້ເນາະ ແລ້ວກໍປ່ຽນເປັນພາສາໄທ ແລ້ວກົດຄອນເຟີມເລີຍ. ແລ້ວຫຼັງຈາກນັ້ນກໍຄືກົດຍ້ອນກັບເນາະ, ກົດຍ້ອນກັບ ແລ້ວກໍມັນຈະມີຢູ່ນີ້ເນາະ, ມັນຈະມີຄຳວ່າບັນຊີຈິງກັບບັນຊີເດໂມ. ຫຼັງຈາກທີ່ເຮົາເປີດບັນຊີໄປແລ້ວເນາະ, ເຮົາຢາກສ້າງເປັນບັນຊີເດໂມ, ເຮົາກໍມາຄລິກໃສ່ໂຕບັນຊີເດໂມໂຕນີ້ເນາະ. ປຶບ ແລ້ວໃຫ້ເຮົາກົດຄຳວ່າເປີດບັນຊີໂຕນີ້ເນາະ, ໂຕນີ້ ເປີດບັນຊີ ແລ້ວກໍມັນຈະເດ້ງຂຶ້ນມາໜ້ານີ້ເນາະ, ມັນກໍຈະມີຂໍ້ມູນທີ່ວ່າເຮົາສະໝັກໄປເບື້ອງຕົ້ນມັນມີຢູ່ແລ້ວເນາະ, ມັນຈະມີຢູ່ແລ້ວ, ມີແຕ່ເຮົາມາໃສ່ຂໍ້ມູນທີ່ວ່າເຮົາຈະສ້າງໂຕນີ້ເນາະ, ກໍຄືມັນຈະມີບລັອກໃນການໃສ່ຂໍ້ມູນຂອງເຮົາເນາະ, ກໍຄືຈະເປັນໂຕນີ້, ໂຕນີ້ເຮົາຂ້າມມາກ່ອນເນາະ, ໂຕລະຫັດສົ່ງໂຕນີ້ ມາໃສ່ໂຕນີ້ກ່ອນ, ປະເພດໂຕນີ້ກ່ອນເນາະ. ເຂົ້າມາປະເພດໂຕນີ້ປຶບ ແລ້ວກໍເລືອກເອົາໂຕ MT5 ຫຼື MT5 Demo ໂຕນີ້ເນາະ, ກົດຢືນຢັນໄປເລີຍ. ຫຼັງຈາກນັ້ນກໍຄື Leverage ເນາະ, ໂຕບລັອກໂຕນີ້ເດີ, ເລືອກຄລິກໃສ່ໂຕນີ້ປຶບ ແລ້ວກໍເລືອກເອົາເລີຍເນາະ, ເຮົາເລືອກເອົາເທົ່າໃດກໍໄດ້ເນາະ, ແຕ່ວ່າຂ້ອຍຈະເລືອກເອົາເດໂມເນາະ, ເລືອກເອົາປະມານ 1,100 ກໍໄດ້ເນາະ, 1,100 ກໍໄດ້ ແລ້ວກົດຢືນຢັນໄປ. ຫຼັງຈາກນັ້ນກໍຄືໃຫ້ມາເລືອກເອົາປະເພດບັນຊີເດໂມເນາະ, ຄລິກເຂົ້າໄປເບື້ອງຂວານີ້ຄືເກົ່າເນາະ. ຫຼັງຈາກມັນຈະມີບັນຊີເຊັນ ສະແຕນດາດ ແລ້ວກໍບັນຊີພຣາມໂຕນີ້ເນາະ. ຫຼັງຈາກໃຫ້ເຮົາເລືອກເອົາໂຕເຊັນກໍໄດ້ເນາະ, ແຕ່ວ່າຖ້າວ່າຢາກໃຊ້ເປັນບັນຊີງ່າຍໆ ກໍຄືໃຊ້ເປັນສະແຕນດາດເນາະ, ໃຫ້ເລືອກເປັນສະແຕນດາດ ໂອເຄກ່ອນເນາະ, ແລ້ວກໍກົດຢືນຢັນ. ແກ້ໄຂໂຕນີ້ໄດ້, ໂຕນີ້ເຮົາໃຊ້ເປັນ 500 ກໍໄດ້ເນາະ, 1 ຕໍ່ 500 ນີ້ກໍໄດ້ ຫຼືວ່າ 1 ຕໍ່ 2,000 ກໍໄດ້ເນາະ. ດຽວຂ້ອຍຈະໃຊ້ເປັນບັນຊີຈິງ ແລ້ວໃຊ້ເປັນ 1,100 ເນາະ, ແຕ່ວ່າບັນຊີເດໂມຫັ້ນໃຊ້ເປັນ 1,500 ກໍໄດ້ເນາະ, ແລ້ວກົດຢືນຢັນເນາະ. ຫຼັງຈາກນັ້ນກໍຄືຈຳນວນເງິນຝາກເນາະ ຂອງບັນຊີເດໂມ ເຮົາຢາກໄດ້ເທົ່າໃດເນາະ, ມັນຈະມີ 100,000, 50,000, 1,000 ແລ້ວກໍ 500 ກັບ 100 ເນາະ. ດຽວຂ້ອຍຈະເອົາປະມານ 50,000 ເນາະ, ຂ້ອຍຈະເອົາເປັນ 50,000 ເດີ. ໂຕນີ້ກໍຄືເງິນເດໂມ ຫຼືວ່າເງິນທີ່ເຮົາຈະເອົາຂຶ້ນບັນຊີເດໂມຂອງເຮົາເທົ່າໃດເນາະ, ມັນກໍມີຊ້ອຍໃຫ້ເລືອກ, ຂ້ອຍເລືອກເອົາເປັນ 50,000 ເນາະ. ຫຼັງຈາກນັ້ນກໍຄືກົດໂຕນີ້ເນາະ, ກົດໂຕນີ້ປຶບ ແລ້ວກໍລະຫັດອ້າງອີງໂຕນີ້ນີ້ບໍ່ໃສ່ກໍໄດ້ເນາະ, ເພາະມັນເປັນບັນຊີເດໂມເດີ. ຫຼັງຈາກນັ້ນກໍຄືເລື່ອນລົງມາເນາະ, ເລື່ອນລົງມາແລ້ວກໍຍ້ອນມາເບິ່ງໂຕທີ່ເຮົາຈະສົ່ງອີເມວໂຕນີ້ເນາະ, ເຮົາກໍກົດສົ່ງໄປ. ກົດສົ່ງປຶບ ແລ້ວມັນຈະສົ່ງໃຫ້ເຮົາຄລິກໃສ່ໂຕນີ້, ຄລິກໃສ່ປຸ່ມເພື່ອຢືນຢັນໂຕນີ້ ແລ້ວກໍໃຫ້ເຮົາລຶງໂຕນີ້ມາໃສ່ບລັອກໂຕ ໃຫ້ໂຕນີ້ໃຫ້ມັນຖືກຕ້ອງເນາະ. ຫຼັງຈາກນັ້ນກໍຄືກົດໂອເຄໄປເນາະ, ກົດຢືນຢັນໄປ ແລ້ວກໍມັນຈະສົ່ງຂໍ້ຄວາມເຂົ້າທາງອີເມວຂອງເຮົາເນາະ. ເຮົາກໍເຂົ້າມາແອັບຈີເມວຂອງເຮົາເລີຍເນາະ, ເຂົ້າມາປຶບ ແລ້ວກໍເມວເຮົາຈະເປັນໂຕນີ້ເນາະ, ບໍ່ແມ່ນ 081 ໂຕນີ້ເນາະ ອີເມວຂອງຂ້ອຍ. ໂອເຄ ມາລະ ໂຕນີ້ເດີ ຈະມີຂໍ້ຄວາມສົ່ງເຂົ້າມາລະ, ມັນກໍຈະມີຂໍ້ຄວາມໂຄດໂຕນີ້ເນາະ. ຫຼັງຈາກນັ້ນກໍຄັດລອກເອົາລະຫັດໂຕນີ້ ຫຼັງຈາກນັ້ນຄັດລອກເອົາ ແລ້ວກໍກັບໄປໜ້າເກົ່າເນາະ, ແລ້ວກໍວາງໃສ່ເລີຍເນາະ, ວາງໃສ່ ແລ້ວກໍກົດຢືນຢັນໄປເນາະ ປຶບ. ໂອເຄ ໂອເຄ ມັນຈະຂຶ້ນມາລະ, ມັນຈະມີເລກແອັກເຄົາບັນຊີເດໂມຂອງເຮົາເດ້ງຂຶ້ນມາລະ. ໂຕນີ້ເດີ ບັນຊີເດໂມເນາະ, ໂຕນີ້ມັນຈະເປັນເລກແອັກເຄົາຂອງເຮົາໂຕນີ້. ໄດ້ບັນຊີມາແລ້ວ ແລ້ວຂັ້ນຕອນຕໍ່ໄປກໍຄືການເອົາເລກບັນຊີໂຕນີ້ເນາະ, ບັນຊີເດໂມຂອງເຮົາທີ່ເຮົາສ້າງຂຶ້ນມານີ້ ໄປເຊື່ອມຕໍ່ກັບແອັບພລິເຄຊັນຂອງ MT5 ຫຼື MT5 ເນາະ. ໃຫ້ເຮົາຄລິກເຂົ້າມາຕັ້ງຄ່າໂຕນີ້ກ່ອນເນາະ, ຄລິກເຂົ້າມາຕັ້ງຄ່າ. ຫຼັງຈາກນັ້ນກໍຄືຄັດລອກເອົາຕົວເລກໂຕນີ້ເນາະ, ຕົວເລກບັນຊີຂອງເຮົາ, ຄລິກເອົາ ແລ້ວກໍເຂົ້າໄປໃນແອັບຂອງ MT5 ເນາະ. ເຂົາກໍເຂົ້າມາປຶບ ແລ້ວກໍໃຫ້ເຮົາມາເຂົ້າໂຕຟັນເຟືອງຕັ້ງຄ່ານີ້ເນາະ, ແລ້ວກໍເລືອກເອົາໂຕບັນຊີໃໝ່ ແລ້ວກະພິມຊື່ຢູເຊີເຂົ້າໄປເລີຍນະ. ຖ້າຫາກວ່າຜູ້ໃດທີ່ວ່າພິມບໍ່ເປັນເນາະ ກໍຄືໃຫ້ເລືອກເອົາໂຕນີ້ກໍໄດ້ເນາະ, ໃຫ້ເລືອກເອົາ ໃຫ້ພິມຄືຕາມຂອງຂ້ອຍໂຕນີ້ກໍໄດ້ເດີ, ໂຕ M ຂຶ້ນໜ້າໂຕນີ້ເນາະ, ມັນຈະເປັນຊື່ໂບຣກເກີເນາະ. ຂອງຂ້ອຍມັນຈະມີຢູ່ແລ້ວ, ຂ້ອຍຈະຄລິກໃສ່ເລີຍເນາະ, ພິມເຂົ້າໄປແລ້ວກະພິມຊື່ຕາມໂຕນີ້ເດີ, ພິມຊື່ຕາມໂຕນີ້ ມັນຈະເດ້ງຂຶ້ນມາ ແລ້ວກະຄລິກເອົາແບບນີ້ເນາະ. ຫຼັງຈາກນັ້ນກໍຄືໃຫ້ເຮົາເອົາເລກໂຕເມື່ອກີ້ນີ້ເນາະ, ເຮົາຄັດລອກມາໂຕນີ້ເດີ, ໂຕນີ້ເນາະ ມາວາງໃສ່ ປຶບ ແລ້ວກະຫຼັງຈາກນັ້ນໃຫ້ເຮົາໃສ່ລະຫັດຜ່ານໂຕນີ້. ຖ້າເປັນບັນຊີເດໂມ ມັນຈະສົ່ງຂໍ້ຄວາມ ເຂົ້າມາທາງອີເມວເນາະ, ມັນຈະຕ່າງຈາກບັນຊີຈິງເນາະ, ບັນຊີຈິງມັນຈະໃຫ້ເຮົາໃສ່ບັນຊີລັອກອິນຂອງເຮົາເລີຍເນາະ. ຕົວນີ້ກໍຄືໃຊ້ເປັນບັນຊີ ຕົວນີ້ໃຫ້ເຮົາກັບໄປເບິ່ງໃນອີເມວກໍໄດ້ເນາະ, ໃນແອັບ Gmail ຂອງເຮົາທີ່ມັນສົ່ງເຂົ້າມາລະ. ປຶບ ໄດ້ເບິ່ງ ໂອເຄ ເຫັນບໍ່? ຕົວນີ້ເນາະ ຕົວທີ່ວ່າມັນສົ່ງເຂົ້າມານີ້ ໃຫ້ເຮົາມາຄັດລອກຕົວນີ້ເນາະ, ມັນຈະມີເລກຕົວນີ້ເນາະ, ເລກແອັກເຄົາຂອງເຮົາກັບຕົວລະຫັດຜ່ານ ພາສເວີດ ຈະເປັນຕົວນີ້ເນາະ. ຖ້າຫາກຜູ້ໃດທີ່ວ່າເມື່ອກີ້ນີ້ຖ້າບໍ່ຈື່ກໍຄືຊື່ໂບຣກເກີ ກໍຄືພິມຄັດລອກເອົາຕົວນີ້ກໍໄດ້ເນາະ. ຫຼັງຈາກນັ້ນກໍຄືໃຫ້ເຮົາຄັດລອກເອົາເລີຍເນາະ, ຄັດລອກເອົາລະຫັດຕົວນີ້. ສັງເກດເບິ່ງເດີ ຈະມີພາສເວີດຕົວນີ້ເນາະ, ຄັດລອກປຶບ ແລ້ວກະເຂົ້າໄປວາງໃສ່ເລີຍເນາະ, ເຂົ້າວາງໃສ່ປຶບ ແລ້ວກະກົດດັນ ຫຼືກົດຍອມຮັບໄປ. ໂອເຄ ຖືວ່າເຮົາເຊື່ອມຕໍ່ກັບ MT5 ຕົວນີ້ຜ່ານແລ້ວເນາະ. ເຫັນບໍ່? ບັນຊີມັນຈະຂຶ້ນມາຢູ່ທີ່ 50,000 ຫຼຽນ ຫຼື 50,000 ດອນລາເນາະ. ບັດໂຕນີ້ຈະເປັນບັນຊີທົດລອງເນາະ, ກໍຄືໃຫ້ເຮົາເຂົ້າມາເບິ່ງໃນກຣາຟຕົວນີ້ເນາະ, ກຣາຟ ແລ້ວກະກຣາຟທອງຄຳຖືກແລ້ວບໍ່ເນາະ, ມັນຈະມີຫຼາຍສະກຸນເງິນເນາະ. ຖ້າຫາກວ່າເຮົາຢາກເອົາແຕ່ກຣາຟທອງຄຳ ເຮົາກໍຄລິກເຂົ້າມາຕົວລາຄານີ້ ແລ້ວກະມັນຈະຂຶ້ນຢູ່ລຸ່ມຕົວນີ້ແລ້ວເນາະ. ຖ້າຫາກວ່າຜູ້ໃດທີ່ບໍ່ຂຶ້ນກໍພິມເຂົ້າໄປ XRU ເນາະ ແລ້ວກະມັນຈະເດ້ງຂຶ້ນມາເນາະ, ເດ້ງຂຶ້ນມາເປັນ XRU USD ເນາະ. ຕົວນີ້ຂອງຂ້ອຍມັນເພີ່ມຂຶ້ນມາແລ້ວເນາະ, ຖ້າບໍ່ມີກໍພິມຈັ່ງຊີ້ກໍໄດ້, ຂອງຂ້ອຍມັນຈະມີຢູ່ແລ້ວ ຈະມີຢູ່ລຸ່ມນີ້ເນາະ. ຖ້າຫາກວ່າຜູ້ໃດທີ່ວ່າມັນມີຫຼາຍສະກຸນເງິນໃຫ້ເຮົາເທຣດ ແລະ ເຮົາເກັງກຳໄລ ເຮົາບໍ່ຢາກເອົາ ເຮົາກໍປັດຊ້າຍໄປເນາະ, ປັດຊ້າຍໄປແລ້ວກໍລົບຖິ້ມເອົາເນາະ, ລົບຖິ້ມໄປໝົດເລີຍເນາະ, ລົບຖິ້ມແຕ່ລະສະກຸນເງິນອອກ ແລ້ວກໍປະໄວ້ແຕ່ລາຄາທອງຄຳກໍໄດ້ເນາະ. ຢ່າງເຊັ່ນ ຂອງຂ້ອຍຈະເຮັດແບບນີ້ເນາະ. ເວລາທີ່ເຮົາຢາກໄດ້ສະກຸນເງິນອື່ນ ເຮົາກໍມີແຕ່ເພີ່ມເຂົ້າມາ ແລ້ວມາພິມຊື່ລາຄາໃສ່ນີ້ເນາະ. ຫຼັງຈາກນັ້ນກໍຄືກັບມາໂຕກຣາຟຕົວນີ້ເນາະ, ກຣາຟຕົວນີ້ກໍຄືຈະເປັນລາຄາຣຽວທາມປັດຈຸບັນທີ່ວ່າລາຄາທອງຄຳເນາະ ສະວິງຢູ່ໃນໂຊນລາຄານີ້ເນາະ, ກໍຄືປັບເປັນໂຊນທາມເຟຣມລາຄາໄດ້ຢູ່ນີ້ເນາະ. ຂອງຂ້ອຍຍັງໃຊ້ເປັນ 1 ຊົ່ວໂມງເນາະ, ຂ້ອຍຈະປັບເປັນ 15 ນາທີ ຫຼືວ່າເປັນ 5 ນາທີ 1 ນາທີກໍວ່າກັນໄປເນາະ. ຖ້າຫາກວ່າຜູ້ໃດທີ່ວ່າຢາກເບິ່ງໃນໂຊນຕະຫຼາດຣຽວທາມຈັກນາທີ ກໍຄືປັບຢູ່ນີ້ເອົາເນາະ, ເຮົາຄລິກໃສ່ບ່ອນນີ້ແລ້ວກໍປັບເອົາເນາະ. ແລ້ວກໍເວລາຊື້ຂາຍ ກົດຊື້ຂາຍກໍຄືຕົວຢ່າງເດີ, ຕົວຢ່າງສົມມຸດວ່າຂອງຂ້ອຍຈະເປັນແບບນີ້ເນາະ, ຕອນນີ້ກໍຄືຂ້ອຍໃຊ້ທາມເຟຣມ 15 ນາທີຕໍ່ໜຶ່ງແທ່ງທຽນເນາະ. ຂອງຂ້ອຍຈະໃຊ້ເປັນຊື້ຂາຍເນາະ, ສົມມຸດວ່າປັດຈຸບັນນີ້ຂ້ອຍຈະຊື້ຂາຍກໍຄືຂັ້ນຕ່ຳແມ່ນ 0.01 ເນາະ, 0.01 ດຽວຂ້ອຍຈະກົດບາຍໄປເນາະ, ກົດບາຍໄປ ກົດຊື້ເດ້. ໂອເຄ ຂ້ອຍກົດຊື້ໄປແລ້ວ, ກົດຊື້ລາຄາຣຽວທາມຢູ່ທີ່ຕົວນີ້ເນາະ ຫຼືຢູ່ທີ່ປັດຈຸບັນ ຕົວນີ້ເມື່ອກີ້ຂ້ອຍສະຫຼັບເປັນຄູ່ເງິນບໍ່ຖືກເນາະ, ສະຫຼັບຄູ່ເງິນຕົວນີ້ບໍ່ຖືກເນາະ. ດຽວແກ້ໄຂກ່ອນເນາະ, ແກ້ໄຂຕົວນີ້ເນາະ. ຄລິກໃສ່ຕົວນີ້ ລາຄາຣຽວທາມທອງຄຳຈະເປັນຕົວນີ້ເນາະ, ກໍຄືລາຄາເບື້ອງຂວາມືນີ້ ເບື້ອງຂວາມືນີ້ເນາະ. ດຽວຂ້ອຍຈະກົດຊື້ໄປເດີ, ຂ້ອຍຈະກົດຊື້ໄປປຶບ 0.01 ເນາະ. ກໍຄືມັນຈະມີແບບນີ້ ໃຫ້ເຮົາຄລິກໃສ່ເສັ້ນນີ້ເນາະ, ຄລິກໃສ່ເສັ້ນ ຖ້າຫາກວ່າເຮົາຢາກຕັ້ງ SL ກໍຄືຕັ້ງ stop loss ຫຼືວ່າຕັ້ງກ່ຽວກັບການຍອມຮັບຄວາມສ່ຽງທຶນຂອງເຮົາວ່າເຮົາຍອມຮັບຄວາມສ່ຽງເສຍໄດ້ເທົ່າໃດເນາະ, ຫຼືວ່າຕັ້ງ TP ກໍຄືຕັ້ງເປົ້າວ່າເຮົາຈະເອົາເທົ່າໃດເນາະ. ຄລິກປຶບ ແລ້ວກໍໃຫ້ມັນຈະມີຢູ່ນີ້ເນາະ SL ກັບ TP. SL ກໍຄືຂ້ອຍຈະຕັ້ງແບບນີ້, ເມື່ອກີ້ນີ້ຂ້ອຍກົດບາຍໄປ ຂ້ອຍຈະຕັ້ງມາແບບນີ້ເນາະ, ຂ້ອຍຈະຕັ້ງມາປະມານນີ້ ກໍຄືຂ້ອຍເຂົ້າ 0.01. ມັນຈະມີຢູ່ນີ້ເນາະ point ກໍຄືຈະເປັນຈຸດທີ່ວ່າມັນລາກລົງມາ, ຖ້າຫາກວ່າມັນລາກເຂົ້າມາຮອດຈຸດນີ້ ຂ້ອຍກໍຈະຕິດລົບໄປປະມານ 3.98 USD ເນາະ. ຖ້າຫາກວ່າຂ້ອຍຕັ້ງແບບນີ້ເນາະ ກໍກັບ TP ຂ້ອຍກໍຕິກໃສ່ຕົວນີ້ນະ TP ສີຂຽວນີ້ ແລ້ວກໍລາກເສັ້ນຕົວນີ້ຂຶ້ນໄປ. ຖ້າຂ້ອຍຕ້ອງການຕັ້ງເປົ້າໄວ້ປະມານ 8 ຫຼຽນ ແລ້ວກໍໃຫ້ມັນຢຸດເນາະ. ຖ້າຫາກວ່າເຮົາຄາດເດົາວ່າລາຄາທອງຄຳມັນຈະຂຶ້ນໄປຮອດຈຸດນີ້ເນາະ, ຂ້ອຍຈະເຮັດແບບນີ້ ແລ້ວກໍກົດຕົວນີ້ເນາະ, ກົດຕີລູກສອນນີ້ໄປປຶບ ແລ້ວກໍປ່ຽນຄຳສັ່ງເອົາເນາະ ປຶບ ມັນຈະເປັນຈັ່ງຊີ້. ໂອເຄ ຕອນນີ້ເຮົາກັບມາເບິ່ງການຊື້ຂາຍເນາະ, ການຊື້ຂາຍ. ເມື່ອກີ້ນີ້ຂ້ອຍກົດລົງກັບລາຄາຕົວນີ້ໄປເນາະ, ລາຄາຕົວນີ້ກໍຖືວ່າຕິດລົບຢູ່ເນາະ. ຖ້າຫາກວ່າເຮົາຕ້ອງການປິດ ເຮົາກໍກົດໃສ່ແບບນີ້ ແລ້ວກໍປິດສະຖານະເນາະ, ປິດໄປເລີຍເນາະ. ລາຄາຣຽວທາມເນາະ ກໍຄືຈະເປັນປະມານນີ້ເນາະ. ຕອນນີ້ຂ້ອຍກຳລັງເທຣດຢູ່ເນາະ, ກຳລັງເຂົ້າອໍເດີຢູ່ ກໍຄືມີກຳໄລລະ. ຕອນນີ້ເຫັນບໍ່? ຂ້ອຍມີກຳໄລຂຶ້ນມາຢູ່ທີ່ 0.2 ເນາະ, ແຕ່ວ່າລາຄາມັນຈະສະວິງຢູ່ຕະຫຼອດເວລາເນາະ. ຖ້າຫາກວ່າມັນຂຶ້ນໄປຕາມລາຄາທີ່ເຮົາກົດຊື້ ຫຼື ກົດຂາຍເນາະ, ຖ້າຫາກວ່າລາກລົງມາ ເຮົາກໍຈະຕິດລົບໄປ, ຖ້າຫາກວ່າມັນຂຶ້ນໄປ ເຮົາກໍຈະມີກຳໄລເນາະ. ແຕ່ວ່າເຮົາຈະເອົາປິດເທົ່າໃດກໍໄດ້ເນາະ, ເຮົາຄລິກໃສ່ປິດ ຄລິກໃສ່ປຶບ ແລ້ວກໍປິດເນາະ, ປິດອໍເດີແບບນີ້. ຖ້າຂ້ອຍປິດຢູ່ໃນໂຊນລາຄານີ້ ກໍຄືຂ້ອຍຈະຕິດລົບໄປແບບວ່າ ໂອເຄ ຂ້ອຍປິດໄປລະ ແບບນີ້ເນາະ ຂ້ອຍຈະຕິດລົບໄປ. ເຮົາມາເບິ່ງຢູ່ທີ່ປະຫວັດເນາະ ປະຫວັດຈຸດນີ້ ຂ້ອຍຕິດລົບໄປຢູ່ທີ່ 0.4 ເນາະ ປະມານນີ້ເດີ ກ່ຽວກັບການເທຣດເນາະ. ຕົວນີ້ຈະເປັນບັນຊີທົດລອງເນາະ ຖ້າຫາກວ່າເປັນມືໃໝ່ກໍລອງສຶກສາເທຣດພວກນີ້ກ່ອນເນາະ ບັນຊີທົດລອງກ່ອນ. ເວລາທີ່ເຮົາເຂົ້າເລີຍກໍຄືປັບໄດ້ເນາະ 0.1 0.2 ປັບອໍເດີໃຫຍ່ກໍຂຶ້ນກັບການທີ່ເຮົາຈະເຂົ້າເລີຍເນາະ ການຕັດສິນໃຈຂອງເຮົາເນາະ ປະມານນີ້ເລີຍ. ການສ້າງບັນຊີເດໂມກໍຖືວ່າປະມານນີ້ເນາະ.